ເອີຍ ໄປສະໄໝສົງຄາມ ເອົາມາປະຍຸກ ປູກໝາກພິກໃສ່ ກຳລັງຂຶ້ນງາມໆເລີຍ. ແພງບໍ່? ບໍ່ໄດ້ດອກ ບໍ່ໄດ້ຊື້ຂາຍ ມີແຕ່ໃຊ້ເອງ. ໂດຍ ໂດຍ. ໂອ້ ໄດ້ເຮັດຫຼາຍເນາະ ເຮັດໄຮ່ພີ່ນ້ອງເອີຍນະ ພິລຶກ ງົວເພິ່ນຫຼາຍໂຕຄັກອີ່ຫຼີ. ບ້ານແຕ່ຂ້ອຍມັກເອີ້ນເຮືອບາງຈ້ອງ. ອັນນີ້ນະ ແມ່ນແຫຼະ. ພາສາເຈົ້າເອີ້ນຫຍັງນີ້? ຈອນຈ່ອງ. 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 ກ້ອນຫີນ ລ້າງລົດບໍ່? ສະບາຍເນາະ ລ້າງຢູ່ນີ້ເລີຍ. ໂອ້ ກ້ອນຫີນ ພະລານຫີນ. ນີ້ຝົນຕົກລິນນີ້ຍາກໆໜ້ອຍໜຶ່ງເລີຍ ອັນນີ້ຍາກໂຫດໆໜ້ອຍໜຶ່ງ. ເສັ້ນທາງຈາກໝູ່ບ້ານຫາໝູ່ບ້ານ ຄັກໆໆ ບັນຍາກາດບັດນີ້ທຸກຄົນເອີຍ. ໂອ້ ຕັດໄມ້ເຮັດຫຍັງ? ເຮັດຕອກ ຕອກ. ໂອ້ ຕອກມັນເຂົ້າເນາະ. ມາແຕ່ຫາໜໍ່ໄມ້. ໂອ້ ໄດ້ຜັກນຳເນາະ. ທັກທາຍສະບາຍດີ ສະຫວັດດີອີກຄັ້ງໜຶ່ງເນາະທຸກຄົນເນາະ. ວິດີໂອນີ້ບ່າວລັດວ່າຈະພາທຸກຄົນມາເບິ່ງວິຖີຊີວິດຂອງຊາວບ້ານລະອໍໃນຍາມຕອນເຊົ້າໆເນາະ, ຕອນເຊົ້າ 7-8 ໂມງເຊົ້ານີ້ແຫຼະທຸກຄົນເອີຍ ວ່າເຂົາເຈົ້າມີວິຖີຊີວິດແບບໃດເນາະ ໃນຊ່ວງຕອນສາຍໆແບບນີ້ນະທຸກຄົນເອີຍ. ເອົາ ຈະພາທຸກຄົນເລາະເບິ່ງ ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບລູເດ້ ແຕ່ວ່າຢູ່ໃນໝວດໝູ່ຂອງເຜົ່າມັງກອງເນາະ. ເປັນເຜົ່າຍ່ອຍເຜົ່າມັງກອງຢູ່ແຖວນີ້ນະທຸກຄົນເອີຍ. ໝູ່ບ້ານຕິດກັບສາຍນ້ຳເຊບັງຫຽງ. ບັນຍາກາດໝູ່ບ້ານ ໂອ້ ໝູເພິ່ນມີຫຼາຍຄັກເດ້ ຫຼາຍໂຕຄັກໝູກີ້. ໂອ້ ໂອ້ ໂຕບັກໃຫຍ່ໆເລີຍ ສອງໂຕ. ໝາກກະບົກ ມີຕາກໝາກກະບົກນຳເດ້. ໂອ້ ໝາກໄມ້ປ່າ ຜົນລະໄມ້ປ່ານີ້ແຫຼະທຸກຄົນເອີຍ. ເອົາມາຕາກມັນແຫ້ງ ແລ້ວກໍຕອກກິນ ຜ່າກິນ ຫຼືວ່າຂາຍກໍໄດ້. ໂອ້ ໝູ່ບ້ານນີ້ມີໄຟຟ້າໃຊ້ເດ້ ແຕ່ວ່າຄື້ນອິນເຕີເນັດນີ້ບໍ່ມີເດ້. ມັນຍາກທີ່ສຸດເນາະ ຕ້ອງຊອກສຽນຫາບ່ອນຈຸດໃດຈຸດໜຶ່ງ. ຄວາຍດອນເນາະ. ໂອ້ ແຖວນີ້ຍັງມີຄວາຍດອນຫຼາຍຢູ່ເດ້. ມື້ເຊົ້ານັ່ງເຫັນຢູ່ໝູ່ບ້ານຂອງບ່າວເຄບ້ານນາ ບ້ານປ່າ ກໍມີຄວາຍດອນສອງສີ່ໂຕ. ຄອກງົວຄອກຄວາຍເພິ່ນເອົາໄວ້ຢູ່ຫຼັງບ້ານ. ຄວາຍດອນຢາກຫາຍາກ. ດຽວຈະພາທຸກຄົນໄປເບິ່ງທາງນັ້ນອີກ. ນີ້ແຫຼະບັນຍາກາດໝູ່ບ້ານເນາະ ກໍຊິເປັນປະມານນີ້. ອາຊີບຫຼັກໆຂອງຜູ້ຄົນຢູ່ແຖວໝູ່ບ້ານນີ້ກໍຄືການເຮັດນາ ເຮັດໄຮ່ ເຮັດສວນ ປູກໄມ້ວິກ ລ້ຽງສັດ ລ້ຽງງົວລ້ຽງຄວາຍນີ້ແຫຼະ ຫຼັກໆ ງົວຄວາຍຫຼາຍຂະໜາດ ອ່ອນຄັກເນາະ. ເຮັດໄວ້ມັດເຂົ້າບໍ່ນີ້ນະ? ແມ່ນ. ອໍ ມັດເຂົ້າ ອ່ອນ ກຽມຮອດລະດູການເກັບກ່ຽວເຂົ້ານາ ເຂົ້າໄຮ່ ມັນອ່ອນນີ້ເລື່ອຍງ່າຍ. ໄປ ໂອເຄ ວິດີໂອນີ້ກໍໄດ້ບ່າວເຄບ້ານປ່າເຊັ່ນເກົ່າເຊັ່ນເຄີຍເນາະ ພາເລາະ. ນັ້ນກໍບ່າວສາລີນອນນາ ນອນບ້ານ ນອນເປ ນອນເປ ຕອນນີ້ນອນເປ. ເຮັດຮົ້ວຄັກອີ່ຫຼີ ເອົາໄມ້ແປ້ນບັກຢ່າງໃຫຍ່ສຽບລົງ ກັນສັດເນາະ ປູກຕົ້ນກ້ວຍ. ຫີນຫຼາຍເດ້ແຖວນີ້ ເພື່ອເອົາຂຶ້ນມາກວບໄວ້ ຊິໝົດອາຍຸການໃຊ້ງານບໍ່ເດ ຫຼືວ່າຈັ່ງໃດ? ເຂົາຕີດູກຕີຫຍັງລະອຽດຂະໜາດເລີຍເດ້. ໂຍມ ຫຼືວ່າອາລູມິນຽມ ໜາຂະໜາດເລີຍ. ສະໄໝແຕ່ກ່ອນນີ້ແກ່ເຄື່ອງແກ່ຂອງສາລະພັດເລີຍເດ້ນີ້. ໂອ້ ໂອ້ ສະບາຍດີເດີພໍ່ເດີ. ສີເຂົ້າແລ້ວເນາະ ໃສ່ໄຟແລ້ວສີເຂົ້າເນາະ. ບໍ່ໄດ້ຍິນນະເຈົ້າ. ໂອ້ ເປັນຫູໜວກເລີຍ ຫູໜວກ. ໂດຍ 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 ເພິ່ນຊິມໃສ່ຫູລົດ ໃສ່ຫູລົດຈັ່ງໄດ້ຍິນ. ໂອ້ ຕ້ອງເວົ້າໃສ່ຫູເລີຍເນາະ. ເສຍຫູແລ້ວ. ໂອ້ ນີ້ເພິ່ນຈັກຕອກເລີຍ ເຂົ້າ ຈັກຕອກເລີຍເນາະ ຈັກຕອກ. ຕຳເຂົ້າດ້ວຍຄົກມືກໍມີເດ້ ບາງຄົນກໍ ເອົາເດ້ຄົກ. ແທກເຮືອນ ເຂົາເຮັດຫຍັງ? ເຂົາແທກເຮືອນທີ່ເຮືອນ ເຂົາແທກຕີນເສົາເຮືອນ. ອໍ ເຂົາກຳລັງແທກຕີນເສົາເຮືອນບໍ່ທັນເນາະ. ຕຽມຊິຕັ້ງເຮືອນໃໝ່. ບ່າວເຄວັດປ່າ ເພິ່ນຊິພາເລາະມື້ນີ້. ແຕ່ວ່າທາງພຸ້ນກໍຊິເຈີລາວອີກບໍ່? ສຸກສາລານີ້ຄືເຮົາເວົ້າມື້ນັ້ນແຫຼະເນາະ ເອົາໄປບ້ານໂພໄຊແມ່ນບໍ່ ບ່າວເຄ? ແມ່ນ. ໂຮງຮຽນມີຕັ້ງແຕ່ ປ.1 ຮອດ ປ.5 ພຸ້ນເດ້. ຊົນເຜົ່າມັງກອງຢູ່ບ້ານນີ້ ນັບຖືຜີ ວັດບໍ່ມີເດ້ ພຸ້ນເດ້ ບໍ່ມີວັດ. ໄປທາງໃດ? ເດີນທາງມາຮອດກາງບ້ານ ຈຸດນີ້ນີ້ເພິ່ນເອົານ້ຳສີຂາວນີ້ມາຕ້ອນຮັບ. ເຮົາເປັນແຂກໄທບ້ານໄທເມືອງ ມາຢ້ຽມມາຢາມ ມາຫຼິ້ນບ້ານເພິ່ນເນາະ. ແຕ່ຄວາມຈິງນະ ເຮືອນຫຼັງນີ້ນີ້ ເຮືອນຂອງໝູ່ຂອງບ່າວລັດເດ້ ເພິ່ນຢູ່ບ້ານນີ້ແຫຼະ. ແຕ່ວ່າສະໄໝຮຽນນະ ຮຽນນຳກັນຢູ່ໃນເມືອງພຸ້ນລະ. ຫຼັງຈາກຮຽນຈົບ ມ.6 ເນາະ ແຕ່ສະໄໝ ມ.6 ຈົບປີ 2006 2007 ນີ້ແຫຼະ ຈົບ ມ.6 ແລ້ວກະແຍກກັນໄປປະກອບອາຊີບໄປລາວເນາະ. ຜູ້ນີ້ລາວກໍເປັນຄູເນາະ ຊື່ລາວ ບ່າວເຜີ. ມື້ນີ້ກໍໄປຮ່ວມແລ້ວ ໄປຮ່ວມຢູ່ໃນເມືອງສະຫວັນນະເຂດພຸ້ນລະ ກໍເລີຍບໍ່ພໍ້ເພິ່ນ. ເມື່ອຄືນນີ້ກະເຈີກັນເນາະ ເພິ່ນໄປຫຼິ້ນຢູ່ບ້ານບ່າວເຄບ້ານປ່າພຸ້ນແຫຼະ ໄປຫາບ່າວລັດຢູ່ພຸ້ນ ກໍໃສ່ກັນປະມານໝົດແກ້ວໜຶ່ງຫັ້ນແຫຼະ. ດົນໆ ຫຼາຍປີບໍ່ໄດ້ພໍ້ກັນ. ເພິ່ນກໍມາຮັບເນາະ ງັບມາແລ້ວຈອກໜຶ່ງ ກໍຖືວ່າເປັນປະເພນີຂອງແຂກໄປໄທມາເນາະ ຕ້ອນຮັບກັນດ້ວຍເຫຼົ້າ ດ້ວຍນ້ຳສີຂາວ ຖືວ່າເປັນປະເພນີເນາະ. ເອົາ ຊາກເສດເຫຼືອຈາກສົງຄາມເດີທຸກຄົນ. ນີ້ລະຫັດມັນເນາະ ຕົວອັກສອນຍັງຢູ່ເດ້. ເອີຍ ແຕ່ສະໄໝສົງຄາມ ເອົາມາປະຍຸກ ປູກໝາກພິກໃສ່ ກຳລັງຂຶ້ນງາມໆເລີຍ. ໝູນໃສ່ໃຫ້ເກີດປະໂຫຍດສູງສຸດທຸກຄົນເອີຍ. ປູກໃຫ້ສູງໆເນາະ ຫ່າງຈາກໝູ ຈາກໄກ່ເນາະ ຈາກງົວ ຈາກຄວາຍ. ທຸກຄົນເອີຍ ຄືຊົນເຜົ່ານີ້ນີ້ຈະຂຶ້ນກັບຊົນເຜົ່າບລູເດີ ພີ່ນ້ອງເດີ. ຊົນເຜົ່າບລູເປັນຊົນເຜົ່າໃຫຍ່ເນາະ ຊົນເຜົ່າມັງກອງນີ້ເປັນຊົນເຜົ່າລູກ ແລະ ອັນໝູ່ບ້ານນີ້ຈະນອນຢູ່ໃນຊົນເຜົ່າມັງກອງເນາະ. ຕົ້ນໄມ້ບັກໃຫຍ່ໆ ແຕ່ນີ້ຕົ້ນໝາກມ່ວງ. ອໍ ຕົ້ນມ່ວງກະສໍ ຕົ້ນນີ້ໃຫຍ່ພິລຶກເລີຍ ຍາມມັນເປັນນີ້ຂະໜາດເລີຍແຫຼະນີ້. ໄປ ບ່າວເຄບ້ານປ່າ ໄປເລີຍ ໄປເລາະທາງນີ້ເນາະ ເບິ່ງບັນຍາກາດພາຍໃນໝູ່ບ້ານ. ກົກມ່ວງໃຫຍ່ອີ່ຫຼີ ສ່ຳຊິກິນຍາມມັນເປັນນີ້. ອໍ ພຸ້ນ ແມ່ເຖົ້ານັ້ນສານຫຍັງເດ້. ດຽວພາທຸກຄົນໄປເບິ່ງ ວິດຈາກໝູ່ບ້ານນີ້ ເຮົາຈະພາທຸກຄົນເລາະໄປໝູ່ບ້ານນາອີກ. ໝູ່ບ້ານນານີ້ກໍ ໂອ້ ບັນຍາກາດວິຖີຊີວິດກໍຂະໜາດເລີຍ. ໄມ້ພຸງໄມ້ພາງ ເພິ່ນເອົາມາຈັກສານ. ໂອ້ ຕົ້ນຂາມອັນນີ້ຄັກອີ່ຫຼີເຮີ້ຍ. ມີປ້ອງອີກໄດ໋ຫັ້ນ ຕົ້ນຂາມເຖົ້າ. ສະບາຍດີ ບັນຊວນ. ຮຸດແລ້ວບໍ່ເຂົ້າພໍ່? ໝູ ໂອ້ໂຕ ໝູກີ້ໂຕບັກໃຫຍ່ເລີຍ ນອນອາກລາກຢູ່. ເອົາ ຫຼານບໍ່ອັນນັ້ນແລ້ວເດີ ໄປເດີເຖົ້າເດີ ໄປກ່ອນບາດນີ້ ໄປພີ່ນ້ອງ. ສານຫຍັງແມ່ ບັນຊວນ? ສະບາຍດີ. ສະບາຍດີ. ລົກໄກ່ບໍ່ນີ້ນະ? ເຈົ້າ. ເຂົາເອີ້ນລົກໄກ່ເນາະ. ລົກໄກ່. ໂອ້ ເປັນເຊີຍເນາະແມ່ສານ. ປົກກະຕິຈະເຫັນແຕ່ຜູ້ຊາຍແຫຼະມັກສານອັນນີ້ນະ. ຜູ້ຊາຍ ແຕ່ແມ່ບໍ່ມີຜູ້ຊາຍ ຜູ້ຊາຍຄົນຊາຍສອງຄົນ ແຕ່ເຂົາຍັງມີວຽກ ແຕ່ແມ່ເຮັດ. ໂອ້ ຜູ້ຊາຍຄາວຽກເນາະ ແລ້ວແມ່ເຮັດກໍໄດ້. ໂອ້ ອັນນີ້ສານໃຊ້ເອງບໍ່? ໃຊ້ເອງບໍ່ ຫຼືຂາຍ? ໃຊ້ເອງ. ຄັນຊື້ຂາຍນີ້ປະມານເທົ່າໃດນີ້ ຊື້ຂາຍກັນນີ້ ແພງບໍ່? ບໍ່ໄດ້ດອກ ບໍ່ໄດ້ຊື້ຂາຍ ມີແຕ່ໃຊ້ເອງ. ໂດຍ ໂດຍ ອໍ ໂດຍ. ແມ່ນະເຮັດຫຍັງນັ້ນນະ? ຟັນໄມ້ເຮັດຫຍັງ? ກິນແຂ້ວແຊດ. ແຂ້ວແຊດ ໂອ້ ແກ່ນຄູນ. ໂອ້ໂຫ ນີ້ຄົນລາວເຮົາກິນໄມ້ເດ້ ຟັນແກ່ນຄູນເພື່ອແຂ້ວແຊດ. ຜູ້ເຖົ້າຜູ້ແກ່ເພິ່ນຖືວ່າແບບນີ້ໄດ໋. ຂ້ຽວແຊດ ຂ້ຽວໝາກ. ນ້ຳເຮົາຕັກຢູ່ໃສນ້ຳອະ? ນ້ຳບາດານ. ນ້ຳບາດານ. ໂດຍ ອໍ ລັດຊ່ວຍ. ລັດຊ່ວຍເນາະ. ໂດຍ ໂດຍ. ໝູ່ບ້ານກວ້າງ ຄົນຫຼາຍ ແຊວໆ. ໂອ້ ນ້ຳບາດານ ບໍ່ບາດານຢູ່ຫວ່າງຫັ້ນ. ເຮົາຈະເຂົ້າໃນເມືອງ ເຮົາຕ້ອງຂ້າມແມ່ນ້ຳເຊບັງຫຽງ ໄປຟາກໝູ່ນັ້ນທຸກຄົນເດີ. ຄັກ ໂອ້ໂຫ ເຮນຳເນາະ. ນີ້ແຫຼະ ຄັກອີ່ຫຼີພີ່ນ້ອງເອີຍ. ກົກໝາກມີກັບກົກໃຫຍ່. ເຫັດຫຍັງນະ? ເຫັດໄລ່. ໂອ້ ໄດ້ເຫັດຫຼາຍເນາະ ເຫັດໄລ່ພີ່ນ້ອງເອີຍນະ ເຕັມເລີຍ. ໄດ້ເຫັດໄລ່ ໄດ້ໜໍ່ໄມ້ໄລ່. ອ້າວ ຜູ້ຢູ່ໃນແກັດນີ້ກໍມີ. ລູກເຈົ້າບໍ່ວັນນີ້ນະ? ນີ້ລູກເຈົ້າ. ໂດຍ. ໜໍ່ໄມ້ໄລ່ແກງຄັກຂະໜາດເດ້ນີ້ ແຊບຄັກ. ໂອ້ ຊິເຈົ້າໄດ້ຍ່າງເມື່ອກີ້ເນາະ ຕ້ອງຄ່ອຍເຂົ້າມາຫົວບ້ານນະ. ໄດ້ຮອດກະປູນຳ ປູແດງ ກະປູແດງ ປີ້ງກິນແຊບເດ້ນີ້. ໂອ້ ອູ່ນີ້ເຮັດອັນນີ້ກໍຄັກເນາະ ອູ່ເດັກນ້ອຍນອນນີ້. ນີ້ເຮັດແບບນີ້ເລີຍເດ້ ສານແບບນີ້ກໍຄັກຄືກັນ. ພິລຶກ ງົວເພິ່ນຫຼາຍໂຕຄັກອີ່ຫຼີ. ໂອ້ ງາມ ມີໂຕງາມໆ ພີ່ນ້ອງ. ເຖິງຊິບໍ່ໄດ້ຕຸ້ຍ ບໍ່ໄດ້ອ້ວນປານໃດ ແຕ່ວ່າງາມ ສີມັນງາມ ກ້ຽງຄັກເລີຍ. ໂຕ ມີແຕ່ໂຕນ້ອຍໆ ນ້ອຍໆ ນ້ອຍໆ ກຳລັງເກີດໃໝ່ພຸ້ນນະ. ໂອ້ ໂຕ ກໍເປັນ 10 ປາຍໂຕ 20 ໂຕ. ຄັນເປັນເຈັບເປັນໄຂ້ໄປສຸກສາລາຢູ່ໃສ? ບ້ານໃໝ່. ບ້ານໃໝ່. ບ້ານໃໝ່ໂພໄຊເນາະ. ບ້ານໃໝ່ໂພໄຊ. ອໍ ວິດບ້ານໃໝ່ໂພໄຊ ໄປຢູ່ໃສບາດນີ້? ທ່າໂຂງແຫຼະ. ໄປທ່າໂຂງ ໄປຢູ່ເມືອງເລີຍ. ຢູ່ເມືອງ. ໂອ້ ຄົນຫຼາຍໆໄດ໋ຢູ່ບ່ອນນີ້. ໂອ້ ໂຕ ອີຫຼາຍ. ບັກຫຼາຍເດ້ ບໍ່ແມ່ນອີຫຼາຍນີ້. ມັນຍັງໂຫດເດີ ໝໍຫຼາຍ. ອ້າວ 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 ໝູນ້ອຍກິນຫຳ ແບບໝູປ່າເລີຍເນາະ. ອໍ ອາລີເອີຍ ຕະກຸຍເຮີ ໝໍນີ້ຢາກໂຫດເດີ ໝໍນີ້ຈ່ອຍໆເດ້. ຫວຽດເຮັດແລ້ວຫວຽດມັກຂະໜາດເລີຍ ຈ່ອຍໆເດ້. ຄົນຫວຽດນາມເຂົາກິນໝາເດ້ພີ່ນ້ອງເອີຍ ຂໍໂທດນຳ. ຄົນຫວຽດນາມນີ້ແບບຈ່ອຍໆເດ້ ມັກອີ່ຫຼີເດ້ຫວຽດເດ້. ມັນບໍ່ມີນ້ຳມັນເດ້ ມັນກິນແຊບມັນວ່າ. ຮະ? ເຂົາໜຶ້ງເນາະ ຄົນຫວຽດເນາະ. ເຂົາໜຶ້ງເລີຍ ບໍ່ຕ້ອງລົກຄົນ ມັນບໍ່ລົກຄົນເລີຍ. ໄດ້ກໍກິນໄດ້ ໜຶ້ງເອົາ. ມັນລົກຄົນເລີຍ ມັນລົກຄົນເລີຍເນາະ. ອໍ ໂຕ ເຄື່ອງຍົນ ເຄື່ອງຍົນເຮືອ ຈັກເຮືອພີ່ນ້ອງເອີຍ ຈັກ 5 ຈັກ 8 ຈັກ 13. ໂອ້ ໂຕນັ້ນຈັກ 13 ແລງໆແຮງຫຼາຍແມ່ນບໍ່? ໂອ້ ເອົາມາປະໄວ້ໂຮມກັນຢູ່ນີ້. ໂອ້ ສາບລາບຢູ່ພີ່ນ້ອງເອີຍ. ໂອ້ ເລິກ. ໂອ້ ໃຊ້ໃບພັດເບີ 8 ເບີ 7 ໂຕນີ້ ເບີ 7 ເບີ 6 ເຄິ່ງ ອີງຕາມແຮງເຄື່ອງ. ໂອ້ ຄົນຫຼາຍເນາະທາງນີ້. ບັນຍາກາດໝູ່ບ້ານທາງນີ້ເປັນຕາມ່ວນໄດ໋ ວິຖີຊີວິດ. ໂອ້ ນ້ຳບາດານນີ້ຫຼາຍຈຸດເນາະ ເພິ່ນເຮັດໃຫ້ສາມຈຸດເລີຍ. ຫຼາຍອີ່ຫຼີເນາະ ຈັກເຮືອເນາະ. ຫຼາຍ ເຂົາໃຊ້ມີແຕ່ນີ້. ໂອ້ ເຂົາມີແຕ່ໃຊ້ລຸ້ນນີ້ເນາະ ຈັກເຮືອເນາະ ຄົນໃນບ້ານນີ້ ສະບາຍ ແບກໄປແບກມາ ສະບາຍເນາະ ມັນເບົາເດ້ ມັນເບົາ. ໂອ້ ໝູສາມໂຕ ໝູນ້ອຍ ກຳລັງກິນຮຳ ທາງລົງແມ່ນ້ຳເຊ ເຫັນຄົນໃຊ້ນ້ຳຢູ່ບໍ່ມື້ນີ້? ມາມື້ວານນີ້ເດັກນ້ອຍອາບນ້ຳຫຼາຍໆເດ້ ແຊວໆຢູ່ເດ້. ເຮືອບັງຈ້ອງ ບ້ານທີ່ຂ້ອຍມັກເອີ້ນເຮືອບັງຈ້ອງ. ອັນນີ້ນະ ແມ່ນແຫຼະ. ຄົນລາວເອີ້ນເຮືອໂຍມ ເຮືອອາລູມີໂຍມ. ພີ່ນ້ອງທາງຝັ່ງໄທມັກເອີ້ນວ່າອາລູມີນຽມເນາະ ເຮັດດ້ວຍອາລູມີນຽມ. ແກ້ງອະໄລ ແກ້ງລະອໍ ອັນນີ້ແຫຼະແກ້ງລະອໍແລ້ວທຸກຄົນເອີຍ. ອຸ້ຍ ນ້ຳແດງຈຶ່ງຄຶ່ງຢູ່. ມື້ວານນີ້ເຮົາລົງມາຟາກນັ້ນແຫຼະ ລຸຍຂ້າມນຳຂີ່ເຮືອ ຂີ່ເຮືອໃຫຍ່ໆຢູ່ລຸ່ມພຸ້ນລະ ບືນຂຶ້ນຕາຝັ່ງນີ້ ຂີ້ຊາຍຂະໜາດເລີຍ ຈະຍູ້ກັນ ຢັນກັນ ອຶກກະທຶກຂຶ້ນ. ຂາກັບນີ້ ບາງເທື່ອກໍຊິກັບທາງນີ້ ບາງເທື່ອກໍຊິກັບທາງບ້ານເໜືອພຸ້ນ. ບັນຍາກາດ ໄດ້ຍິນສຽງນ້ຳຈວາກຈວາກຢູ່ເດ້. ໝູ່ບ້ານຕີນພູ ສາມາດແນມເຫັນພູ. ໂອ້ ຕາພັງເລິກອີ່ຫຼີຢູ່ນີ້. ເຂົາຫວ່ານແຫ ບໍ່ຮູ້ວ່າໄດ້ຫຼືບໍ່. ຄົກຕຳເຂົ້າດ້ວຍມື ເນສາກຢູ່ຫັ້ນ. ມົດໄກ່ບັກຫຼາຍອີຫຼາຍ. ໂອ້ ມັນຫົວຂະໜາດຮືໆຢູ່ ຄ້າງຢູ່ຮືໆ ສົ່ງສຽງຮ້ອງຄຳລາມຢູ່ຮືໆ. ຖືກະດົງ ຊິໄປດຳເຂົ້າຜັດເຂົ້າວ່າລະ. ຜູ້ສາວງາມບ້ານປ່າໃນອະນາຄົດເດ້ນີ້ນະ. ກົກຫຍັງນີ້ ໝາກຫວດເນາະ. ພາສາເຈົ້າເອີ້ນຫຍັງນີ້? ຈອນຈ່ອງ. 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 ຈອນຈ່ອງນະ. ກົກໝາກຫວດ. ແມ່ນ. ໂອ້ ກົກໝາກຫວດ ເວລາມັນສຸກມັນເປັນໝາກດຳໆແດງໆ ສົ້ມໆ ບໍ່ແມ່ນສົ້ມ ຫວານໆ ຟາດໆ ກິນນະ ລົດຊາດ. ໂອ້ ກົກໝາກນີ້ ກົກໝາກນີ້ ຫົວສີໄຄ ຕະໄຄ ຫອມ ປູກບັກອຶ ບັກແຕງ ບັກຟັກ. ໂອ້ຍ ຄັກອີ່ຫຼີ. ກົກສີດານ້ອຍໜ້ານຳນີ້ ຕົ້ນຄູນ ອັນທີ່ເຂົາ ຜູ້ເຖົ້າເຂົາຄ້ຽວເມື່ອກີ້ຫັ້ນລະ ຕົ້ນບັກຫຸ່ງ ມະລະກໍ. ເຮືອນີ້ຈອດທຽບທ່າຫຼັງບ້ານເລີຍ. ມີຮ້ານຄ້ານຳຢູ່ຈຸດນັ້ນ ຮ້ານຄົນຫວຽດນາມເນາະ. ໂອ້ ຊື້ໜໍ່ໄມ້ແຫ້ງ ໜໍ່ໄມ້ໂຄອີກ. ໂອ້ ໝາກຟັກ ພາສາໄທເອີ້ນວ່າໝາກຫຍັງນີ້? ໝາກຟັກຄືກັນບໍ່? ພາສາລາວເອີ້ນໝາກຟັກນີ້. ແກງໃສ່ໄກ່ ແຊບຄັກ. ຕົ້ນໝາກຫຸ່ງນີ້ ພີ່ນ້ອງເອີຍ ອໍ ມັນອອກເປັນສາມສີ່ງ່າເລີຍ ໜຶ່ງ ສອງ ສາມ ສີ່ ສີ່ງ່າເລີຍ ຫາທັງອັນຍອດພຸ້ນ ດົກພິລຶກເລີຍ.